ຢູ່ໃສ? ໄປ ໄປ ໄປເບິ່ງນຳກັນ ເພິ່ນລັກອີ່ຫຍັງ? ໄມ້ ໄປ ໄປ ຢູ່ໃສ? ຢູ່ຫຼັງສາລານ້ອຍ. ຢູ່ອົງໃດລະ? ເຄື່ອງໂຕຈົວເພິ່ນລັກບໍ່? ໂອ້ ເພິ່ນລັກຈັກມື້ນະ? ມື້ດຽວ. ໂອ້ ມື້ດຽວ. ເບິ່ງເດີທ່ານຜູ້ຊົມເດີ ນີ້ເຄື່ອງຈົວເພິ່ນລັກເດີ ວ່າຊິເປີດຢູ່ໃນນີ້ວ່າເປັນອີ່ຫຍັງເດີ ໄປຕິດຕາມເບິ່ງນຳກັນ. ຈະເລີນພອນ. ຕາມ ຖືວ່າອັນນີ້ແມ່ນເຄື່ອງທີ່ຄູບາສັ່ງມາແຕ່ປະເທດໄທ ຖືວ່າໃຊ້ເວລາ 10 ມື້ຈຶ່ງມາຮອດປະເທດລາວ. ແຕ່ວ່າຢູ່ໃນນີ້ມັນເປັນອີ່ຫຍັງ ໃຫ້ທ່ານຜູ້ຊົມຕິດຕາມເບິ່ງເລີຍເດີວ່າແມ່ນອີ່ຫຍັງຢູ່ໃນນີ້. ລຸ້ນນຳກັນເດີວ່າມັນເປັນອີ່ຫຍັງ. ອັນນີ້ແມ່ນຊຸບທີ່ເຂົາເຈົ້າຫໍ່ເຄື່ອງນະ ຖືວ່າແໜ້ນໜາດີ. ນີ້ເດ້ທ່ານຜູ້ຊົມ ນີ້ ນີ້ເດ້ ເຫັນຢູ່ບໍ່ນີ້? ອັນນີ້ແມ່ນເຄື່ອງແປ້ນໄມທີ່ໃຊ້ໃນການຖ່າຍວິດີໂອ ຫຼືວ່າຖ່າຍຢູທູບ ໄລຟ໌ສົດຕ່າງໆ ແມ່ນໃຊ້ໄມ ຊ່າງເຂົາເອີ້ນຫຍັງ ຊາຣາໂມນິກ ບລິງ 500 Pro X V2R ເປັນໂຕນີ້ເດີ ຖືວ່າອອກໃໝ່ລ່າສຸດທີ່ໃຊ້ໃນການບັນທຶກສຽງ ແລະ ເບື້ອງໃນຊິມີອີ່ຫຍັງໃຫ້ຕິດຕາມໄປເລື້ອຍໆເດີ. ອັນນີ້ແມ່ນກ່ອງຂອງໄມໂຄຣໂຟນ ນີ້ແມ່ນກ່ອງ ວ່າງາມຫຼາຍ. ນີ້ທ່ານຜູ້ຊົມ ນີ້ກ່ອງຖືວ່າງາມຫຼາຍ ນີ້ຖືວ່າອອກໃໝ່ລ່າສຸດ ນີ້ ນີ້ ອອກໃໝ່ລ່າສຸດເດີ ຕິດຕາມຮູບຢູ່ໃນນີ້ ວ່າຢູ່ໃນກໍຊິມີທັງປຶ້ມວິທີການນຳໃຊ້ຢູ່ໃນເນາະ. ແລະ ເຮົາຊິມາເບິ່ງອັນນີ້ກ່ອນເດີ ວ່າຢູ່ໃນນີ້ມີອີ່ຫຍັງອີ່ຫຍັງ. ອັນນີ້ແມ່ນຊຸບເນາະ ຊຸບເຂົາເຈົ້າໃສ່ໂຕນີ້ ແລະ ຢູ່ໃນນີ້ກໍຊິມີອີ່ຫຍັງແດ່ ຈະໃຫ້ເບິ່ງນຳກັນ. ອັນນີ້ແມ່ນໄມ້ສາຍ ໄມ້ສາຍ ຄັນວ່າເຮົາບໍ່ສະດວກ ຄັນວ່າເຮົາບໍ່ສະດວກໃຊ້ໄມ້ລອຍເນາະ ໄມ້ໂຕນີ້ ແມ່ນເຮົາສາມາດໃຊ້ໄມ້ໂຕນີ້ໄດ້ ເພື່ອເຂົາແຖມສອງອັນໃຫ້ເຮົາເດີ ຍາດໂຍມເດີ. ເພາະວ່າລາຄານີ້ມັນຊິຈະໄດ້ແຈ້ງນຳຫຼັງ ແລ້ວມາເປີດເບິ່ງນຳກັນ ຢູ່ໃນມັນມີອີ່ຫຍັງແດ່ເນາະ. ເບິ່ງອຸປະກອນກ່ອນ ນີ້ ໂຕນີ້ແມ່ນເຂົາເຈົ້າບ່ອນສຽບ ມີຂອງສຽບແອນດຣອຍ ຫຼືວ່າໄທຊີ ຫຼືວ່າຂອງໄອໂຟນ. ອັນນີ້ແມ່ນຂອງໄອໂຟນເນາະ ຫຼືວ່າຂອງຕໍ່ມັນກໍມີອີກອັນໜຶ່ງ ໜຶ່ງ ສອງ ສາມ ສາມຂີດ. ຖືວ່າຄູບາຊິລອງທີ່ໃສ່ເລີຍ ໃຫ້ທ່ານຜູ້ຊົມໄດ້ເບິ່ງ. ອັນນີ້ແມ່ນເຄື່ອງທີ່ໃຊ້ກັນສຽງ ນີ້ແມ່ນຂອງສາກເດີ ຂອງສາກໄມ້ຊາຣາໂມນິກ ໃຫ້ຍາດໂຍມໄດ້ເບິ່ງ. ແລ້ວຕໍ່ໄປຊິໄດ້ເບິ່ງນຳກັນເດີ ຄືວ່າວິທີເປີດນີ້ແມ່ນອັດຕະໂນມັດ ແມ່ນເຮົາເປີດບ່ອນໂອເພັນນີ້ເນາະ ດັງແປັກເລີຍນີ້ ນີ້ເຫັນບໍ່ທ່ານຜູ້ຊົມ ນີ້ໄມ້ ຖືວ່າອອກມາລ່າສຸດ ໃຫ້ຍາດໂຍມໄດ້ເຫັນ ຖືວ່າໃຊ້ສຳລັບໄລຟ໌ສົດຕ່າງໆ. ແລະຕໍ່ໄປໃຫ້ຍາດໂຍມຕິດຕາມເດີ. ອັນນີ້ແມ່ນບ່ອນສົ່ງສຽງ ຮັບສຽງອັນນີ້ເດີ ເອີ້ນວ່າ RX RX ຖືວ່າເປີດເລີຍອັດຕະໂນມັດເດ້ຍາດໂຍມ ແລະຊິເບິ່ງເລີຍ ຖືວ່າຢູ່ໃນນີ້ມັນແມ່ນໄມຄູ່ເດີ ອັນນີ້ແມ່ນສຳລັບຮັບສັນຍານ ອັນນີ້ແມ່ນສົ່ງສັນຍານ ຖືວ່າສອງອັນ ໃຊ້ສຳລັບເວລາໄລຟ໌ສົດສອງຄົນ ເຮົາສາມາດໃຊ້ຕົວນີ້ໄດ້ ແລະຕໍ່ໄປຄູບາຊິລອງນຳໃຊ້ເລີຍເດີ ວິທີການນຳໃຊ້ຊິເປັນຈັ່ງໃດ ແຕ່ວິທີການໃຊ້ກ່ອນເນາະ ຖືວ່າຄລິບໜ້າຄູບາຊິນຳໃຊ້ໄມຕົວນີ້ ວ່າສຽງມັນແຈ້ງສ່ຳໃດ ແລະມັນບໍ່ແຈ້ງສ່ຳໃດ ໃຫ້ຍາດໂຍມໄດ້ເບິ່ງ. ວິທີການນຳໃຊ້ແມ່ນເອົາໂຕຂອງຕໍ່ໄອໂຟນໂຕນີ້ນີ້ເນາະ ໄປຊຸບໃສ່ບ່ອນກົ້ນໂທລະສັບໄອໂຟນ ຈາກນັ້ນເອົາຂອງໄທຊີຂອງໂຕນີ້ນີ້ເນາະ ໄປຊຸບໃສ່ບ່ອນກົ້ນຂອງບ່ອນຕໍ່ໂຕນີ້ນີ້ ແລະຈາກນັ້ນເຮົາກໍຊຸບໃສ່ໄມ RX ຄືວ່າມັນມີເຂົາຂຽນຢູ່ນີ້ Line out ເນາະ Line out ຈະໄດ້ຊຸບເລີຍ. ຖືວ່າຈາກນັ້ນແມ່ນເຮົາຊຸບໃສ່ກົ້ນໂທລະສັບ ຖືວ່າມັນໄດ້ເລີຍ. ຖືວ່າຄລິບນີ້ກໍບໍ່ມີຫຍັງຫຼາຍ ຖືວ່າມາຣີວິວເຄື່ອງທີ່ຄູບາສັ່ງມາແຕ່ປະເທດໄທ ຖືວ່າໄມຊາຣາໂມນິກ Blink 500 Pro ໃຫ້ຍາດໂຍມເດີ. ນີ້ວ່າໃໝ່ໆນີ້ ແລະຄລິບຕໍ່ໄປຄູບາຊິໃຊ້ໄມໂຕນີ້ໃນການຖ່າຍວິດີໂອໃຫ້ທ່ານຜູ້ຊົມໄດ້ເຫັນ. ອັນນີ້ແມ່ນສາຍຂອງມັນ ອຸປະກອບເນາະ ອັນນີ້ແມ່ນສາຍບ່ອນເຂົາເຈົ້າໜີບໃສ່ໄມບ່ອນນີ້ເນາະ ໃສ່ບ່ອນນີ້. ນີ້ຖືວ່າມັນໄດ້ແລ້ວນີ້ ເຮົາເປີດປຶບນີ້ມັນໄດ້ເລີຍເດ້ນີ້ ໂຕນີ້ມັນໄດ້ເລີຍ. ຄັນວ່າມັນສັນຍານໂຕໄມ ໄຟສີຂຽວນີ້ຖືວ່າໄດ້ເລີຍ. ນີ້ແມ່ນວິທີການນຳໃຊ້ ແມ່ນເຮົາຊິໄດ້ໜີບໃສ່ບ່ອນເສື້ອເຮົາ ຈາກນັ້ນເຮົາຊິໄດ້ເວົ້າເລີຍ. ແຕ່ວ່າການເວົ້ານີ້ຊິແຈ້ງແດ່ເດ້ຍາດໂຍມເຮົາເດີ ຊິແຈ້ງ. ຖືວ່າລາຄາໄມຊາຣາໂມນິກນີ້ຖືວ່າຄູບາສັ່ງໃນລາຊາດ້າເນາະ ມາແຕ່ປະເທດໄທ ຖືວ່າມູນຄ່າລາຄານີ້ແມ່ນ 8,950 ບາດເດີ ເປັນເງິນເຮົາກໍປະມານເກືອບໄດ້ 6 ລ້ານເດີ ລວມກັບຄ່າຂົນສົ່ງຂອງຝາກມາແຕ່ປະເທດໄທ. ສະນັ້ນແລ້ວ ຜູ້ໃດທີ່ຢາກຕ້ອງການໄມໃຊ້ໃນການຖ່າຍທອດສົດ ໃນການຣີວິວເຄື່ອງ ກໍສາມາດຄົ້ນຫາໃນແອັບລາຊາດ້າໄດ້. ຈະເລີນພອນ. ຂໍຂອບອົກຂອບໃຈ ແລະ ຕິດຕາມຜົນງານຂອງຄູບາ ຕໍ່ໄປຊິໄດ້ຖ່າຍໄປເລື້ອຍໆ. ຈະເລີນພອນ.